ໂອເຄ ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເດີ. ມື້ນີ້ກໍຈະມາຣີວິວສີງານນີ້ໃຫ້ເບິ່ງກັນເນາະ ເພາະວ່າກໍໄດ້ດົນແລ້ວເນາະ ບໍ່ໄດ້ມາຣີວິວເຄື່ອງ. ທຳອິດແມ່ນເຮົາໄປເບິ່ງຕົວນີ້ເນາະ ຕົວນີ້ຈະເປັນ MC ນະ ຕົວນີ້ເປັນ MC ໃສ່ວາວປ້ຳໃນ ອັນນີ້ເປັນວາວປ້ຳໃນນະ. ຖັງກໍຈະເປັນຖັງອາໂລ 0.42 ເນາະ ລາວເປັນລາວ TK ເດີ ລາວ TK 10 ກຽວຄືກັນ ພັບໄດ້ເນາະ ໄທນີ້ພັບໄດ້. ຕົວນີ້ອັນນ່າຈະເປັນ MC ຂອງ 2025 ນີ້ເດີ ຕົວນີ້ ປີ 25 ເດີ ຕົວນີ້ ບໍ່ໄດ້ໃສ່ກົງເນາະ ນີ້ຈະບໍ່ໄດ້ໃສ່ກົງໃສ່. ແລ້ວກໍໂຕນີ້ຈະເປັນ K2 ຂອງໄຊງ່ອນເນາະ ໃສ່ວາວປ້ຳນອກ ຖັງກໍຂະໜາດດຽວກັນໝົດນະ ຖັງລາວກໍຈະເປັນລາວ TK 10 ກຽວຄືກັນໝົດ ກ້ອງ Discovery. ຕົວນີ້ຈະເປັນປີ 22 ເນາະ K2 ນີ້ນະ K2 ຈະເປັນປີ 22 ປີ 22 ແຕ່ວ່າເປັນຂອງໄຊງ່ອນເນາະ ອັນນີ້ລຸ້ນດີນະ ຂອງໄຊງ່ອນ. ເຮົາສາກມັນຈະບໍ່ແຂງເນາະ ຄືຂອງຮາໂນຍນີ້ເຮົາສາກມັນແຂງເອົາແທ້ວ່າເນາະ ຕົວນີ້ນີ້ລື່ນດີເນາະ ຕົວນີ້. ລາວກໍຈະຍາວ 50 ເນາະ ລາວ 50 ໝົດ ຖັງກໍຂະໜາດດຽວກັນໝົດ ລາວກໍຂະໜາດດຽວກັນໝົດ. ຕົວນີ້ຈະເປັນ Tactico 2025 ນີ້ນະ ຕົວນີ້ Tactico ລາວ TK ຄືກັນ ຍາວ 50 ຄືກັນ ກ້ອງ Discovery. ຄັນວ່າລູກຄ້າຜູ້ໃດສົນໃຈທີ່ໃສ່ກ້ອງ BSA ຖັງຄາບອນກໍມີປະກອບໃສ່ເດີ ເຄື່ອງປະກອບມີພ້ອມ. ຕົວນີ້ຈະເປັນ Top A 2025 ຄືກັນ ລາວຈະເປັນລາວ TK 12 ກຽວ ລຸ້ນນີ້ນະ 12 ກຽວ ໄທກໍພັບໄດ້ຄືກັນ. ຖັງກໍຂະໜາດດຽວກັນໝົດເນາະ ຖັງມັນກໍຂະໜາດດຽວ. ຕົວນີ້ຈະເປັນປີ 25 ເດີ ຕົວນີ້ Top A ນີ້ນະ Top A ຈະເປັນປີ 25. ເບົາເດີ Top A ນະ Top A ກັບ Tactico ນີ້ກໍເບົາຄືກັນ. ຂອງໄຊງ່ອນນີ້ມັນຈະເບົາກວ່າຂອງຮາໂນຍເນາະ ຂອງຮາໂນຍມັນໜັກເດີ. ຄັນວ່າລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ເຄື່ອງມີພ້ອມສົ່ງຊຸມໜຶ່ງເນາະ.